ເອົາລະ ຮອບນີ້ເຮົາຈະພາມາຊົມເຮືອນຊົງລາວອາຍຸຫຼາຍກວ່າ 100 ປີ ມາຊົມເປັນຄວາມຮູ້ຄູ່ບາລະມີເນາະ. ຂະໜາດວ່າທຳບ້ານອື່ນເຮົາກໍຈະໄປຊອກຮູ້ ບ້ານເຮົາກໍຕ້ອງໄດ້ຮູ້ໄດ໋. ບັນຍາກາດນີ້ໂຄດຟິນເລີຍພີ່ນ້ອງ. ອ້າຍປ້ອມເພິ່ນກໍຊິສາທະຍາຍເລື່ອງຂອງເຮືອນຊົງລາວ ເພິ່ນວ່າເຮືອນຄົວນີ້ຕ້ອງໄດ້ແຍກມາທາງຫຼັງ ສັງເກດບໍ່? ເພາະວ່າອັກຄີໄພສ່ວນໃຫຍ່ມັນມັກຈະເກີດຈາກເຮືອນຄົວເນາະ. ດັ່ງນັ້ນເວລາເກີດຫຍັງຂຶ້ນເຮົາຈັ່ງຊິຂົນເຄື່ອງທັນ. ພໍແຕ່ແພນກ້ອງມາເຮົາກໍຕົກໃຈນະ ນ້ອງສາວເຮັດໜ້າເພິ່ງວືດຢູ່. ມັນກໍເລີຍກາຍເປັນແຮງບັນດານໃຈໃຫ້ເຮົາຮູ້ສຶກວ່າເຮົາຕ້ອງໃສ່ຊຸດລາວມາຍ່າງທ່ຽວຊົມເນາະ. ພໍແຕ່ຄິດໄດ້ເຮົາກໍປາດລົງມານັ່ງໃຫ້ເຂົາເກົ້າຜົມຮຽບຮ້ອຍ ຢູ່ໃນຮ້ານນວນບູຕິກນັ້ນເອງເນາະ. ເຄື່ອງເພິ່ນບັກຫຼາຍໆ ເຮົາກໍບອກເອື້ອຍເພິ່ນວ່າ ເອື້ອຍ ເຮົາຂໍແບບເກົ່າໆ ແບບຜູ້ເຖົ້າເດີ້. ເພິ່ນວ່າ ດຽວເອື້ອຍຈັດໃຫ້. ເຄື່ອງເພິ່ນກໍມີຫຼາຍແບບ ແຕ່ເຮົາຕ້ອງມັກແບບຜູ້ເຖົ້າເອງເນາະ. ຕັດພາບມາອີກບັດໜຶ່ງລະແມ່ນວ່າ ປາດໂທ້ ເຮົາພີ້ນະ ເຮົາມາທ່ຽວຊົມກັບສວນອຸທິຍານ ໂອ້ ດວງດອກໄມ້ເນາະ. ແລ້ວເຮົາກໍມາເຈີ FC ຂອງເຮົາ ແລ້ວເຮົາກໍມາເຈີຜອງເພື່ອນໃນອະນາຄົດ ເຊິ່ງວ່າເຮົາຢູ່ໃນຍຸກອະດີດ. ແມ່ອອກກໍເຫັນລະຄັນແຂນ ສັນໃດບໍ່ໄດ້ແມ່ນຂອງຂ້ອຍ. ແລ້ວກໍຂຶ້ນມາພາຍໃນເຮືອນຈັນກັນເປັນທີ່ຮຽບຮ້ອຍ. ຊິໄດ້ຂໍອະນຸຍາດອາລົມສຸນທະລີມາເປັນອາລົມງຽບຂຶມເນາະ ເພື່ອທີ່ເຮົາຈະໄດ້ສຶກສາຂໍ້ມູນເນາະ. ເຮືອນຫຼັງນີ້ກໍຈະມີປ້າຍໜຶ່ງບອກວ່າ ເຮືອນຫຼັງນີ້ມີເຈົ້າມີຈອມ ມີເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າເຮືອນເດີພີ່ນ້ອງເດີ. ດັ່ງນັ້ນລູກຫຼານຜູ້ໃດມານີ້ກໍຕ້ອງໄດ້ຈູຈູ ກໍຕ້ອງໄດ້ເບິ່ງດຶງແຂນກັນເດ້. ຊິໃຫ້ພໍ່ແມ່ເປັນຄົນຫ້າມລູກຫ້າມເຕົ້າ ຫຼືວ່າຊິໃຫ້ເພິ່ນອອກມາຫ້າມເອງ ຫາເວົ້າວ່າຊັ້ນຊະ. ແຕ່ວ່າກ່ອນອື່ນໝົດ ເຮົາກໍຕ້ອງມາທຳຄວາມເຄົາລົບເຈົ້າຂອງບ້ານກັນກ່ອນເນາະ. ເວລາທີ່ເຮົາໄດ້ມາສຳຜັດອີ່ຫຍັງທີ່ມັນແບບເກົ່າໆແກ່ໆຈັ່ງຊີ້ ເຮົາກໍຮູ້ສຶກວ່າຄົນສະໄໝແຕ່ກີ້ນີ້ ເຂົາເຈົ້າກໍມີຫົວຄິດປະດິດສ້າງ ມີວິທີການປະດິດປະດອຍ. ເຖິງວ່າສະໄໝນັ້ນຈະບໍ່ໄດ້ອີງຕາມວິທະຍາສາດ ແຕ່ວ່າຫຼັກການວິທີຄິດຕ່າງໆ ມັນກໍເກີດມາຈາກຄວາມຄິດຂອງພໍ່ແມ່ຄົນເກົ່າລຸ້ນຫຼັງທີ່ບອກຕໍ່ກັນມາວ່າ ຄະລຳນັ້ນຄະລຳນີ້ ກົນອຸບາຍຕ່າງໆ ທີ່ເຮັດໃຫ້ເຮົາເຂົ້າຕາມຊອກອອກຕາມປະຕູ ໃຫ້ມັນຖືກໃຫ້ມັນຕ້ອງ ກໍໃຊ້ຊີວິດຢ່າງມີສັກສີ. ແລະຈຸດນີ້ຕ້ອງມາຢືນໃນມຸມໜ້າບ້ານທີ່ອອກໄປເຫັນລານອັນກວ້າງຂວາງ. ຕັດພາບມາທີ່ຫ້ອງນອນ. ຫ້ອງນອນນີ້ແມ່ນຫ້ອງນອນພໍ່ຫ້ອງນອນແມ່ເນາະ. ແຕ່ສຳລັບເຮືອນໃດທີ່ວ່າລູກໃຫຍ່ຂຶ້ນມາແລ້ວ ກຳລັງຈະແຕ່ງງານໃໝ່ ເພິ່ນກໍຈະຍ້າຍອອກໄປນອນຢູ່ກາງເຮືອນເນາະ ແລ້ວກໍເອົາຫ້ອງນັ້ນເປັນຫ້ອງໃຫ້ລູກສາວ ລູກເຂີຍ ລູກໃພ້ຕ່າງໆ ເຂົ້າມາຢູ່ນອນໃນເຮືອນເນາະ. ອອກຈາກຫ້ອງນອນກັນມາແລ້ວ ເຮົາກໍຕະໂຕນໂຍນໄປເຮືອນຄົວກັນແດ່. ເປັນມຸມທີ່ຕ້ອຍມັກທີ່ສຸດ. ຕ້ອຍຮູ້ສຶກວ່າເຮືອນຄົວຂອງຄົນສະໄໝແຕ່ກີ້ເປັນອີ່ຫຍັງທີ່ມັນມີສະເໜ່ຄືດອກບໍ່? ເຖິງວ່າສະໄໝນັ້ນເພິ່ນກໍຊິບໍ່ໄດ້ມີເຕົາແກັສ ໄມໂຄຣເວຟ ອີ່ຫຍັງຕ່າງໆເນາະ ເພິ່ນກໍຍັງວ່າມີເຮືອນຄົວຈົບເຈືອ ກໍມີອາຫານແຫ້ງ ມີພາເຂົ້າພານ້ຳ ລູກສາວຈັ່ງຊີ້ກໍຕ້ອງເປັນຄົນແຕ່ງເຂົ້າໃຫ້ພໍ່ໃຫ້ແມ່ກິນ. ແຕ່ວ່າເຫັນແລ້ວເຮົາຮູ້ສຶກເຖິງວິຖີຊີວິດຂອງຄົນລາວສະໄໝແຕ່ກີ້ເນາະ ເພິ່ນກໍຊິມີຄວາມອຸດົມສົມບູນ ມີວິທີຫຸງຫາອາຫານເປັນໃນແບບຂອງຕົວເອງ. ນອກຈາກນັ້ນເພິ່ນກໍຊິປະດັບປະດາເອົາດ້ວຍເຄື່ອງດົນຕີຂອງບ້ານເຮົາເນາະ ແລ້ວກໍຊິມີສຽນຂອງນາງແກ້ວທີ່ເພິ່ນເອົາໄວ້ຟ້ອນໃຫ້ພະມະຫາກະສັດຂອງຄົນສະໄໝແຕ່ກີ້. ໄດ້ມາເຫັນໄດ້ມາຊົມ ເຮົາລະອອນຊອນຫົວຈິດຫົວໃຈເນາະ ທີ່ເພິ່ນຍັງຮັກສາເຮືອນແບບຊີ້ໄວ້ໃຫ້ເຮົາໄດ້ເບິ່ງ. ເຮືອນຫຼັງນີ້ເນາະ ເປັນເຮືອນລະດັບພະຍາພຸ້ນເດີ. ຄວາມວ່າເຂົາມີຮີດມີຄອງ ມີວິຖີຊີວິດ ມີຂໍ້ກຳນົດກົດເກນຕ່າງໆ ເພື່ອໃຫ້ຄົນຢູ່ໃນກອບ ແລ້ວກໍເພື່ອຄວາມສະຫງົບສຸກຂອງການໃຊ້ຊີວິດນຳກັນຢູ່ໃນສັງຄົມເນາະ. ເພາະວ່າກົດໝາຍສະໄໝແຕ່ກີ້ອາດຈະບໍ່ໄດ້ຄອບຄຸມເຖິງຫຼາຍໆສິ່ງຫຼາຍໆຢ່າງຄືກັບປັດຈຸບັນນີ້ເນາະ. ເຖິງວ່າສະໄໝແຕ່ກີ້ອາດຈະບໍ່ໄດ້ສະບາຍຄືສະໄໝນີ້ ແຕ່ເບິ່ງຈາກສັງເກດວິທີການດຳລົງຊີວິດຂອງເຂົາເຈົ້າແລ້ວ ມັນກໍບໍ່ໄດ້ລຳບາກປານໃດໃດ໋. ມີແຕ່ວ່າເບິ່ງໄວ້ນຳມາຝາກມາຕ້ອນພໍ່ແມ່ພີ່ນ້ອງ ສຳລັບຜູ້ໃດມັກປະຫວັດສາດຄືກັນກັບຕ້ອຍເດີ.